ສຸກສະບາຍດີພໍ່ແມ່ພີ່ນ້ອງ ປ້າລຸງອາວອາ ນ້າບ່າວນ້າສາວ ລູກຫຼານ ນັກຮຽນ ນັກສຶກສາ ປັນຍາຊົນ ຊາວຮົ້ວຊາວສວນ ພໍ່ໄຮ່ພໍ່ນາ. ມື້ນີ້ພວກຂ້າພະເຈົ້າ ພາຍໃຕ້ການນຳພາຂອງທ່ານອິນຕາ ປະກອນຄຳ ຊຶ່ງເປັນປະທານວັດ ແລະ ພ້ອມພໍ່ແມ່ເຖົ້າແກ່ ຍິງຊາຍນ້ອຍໃຫຍ່ ພ້ອມພຽງກັນ ມາຈັດງານທຳບຸນອອກພັນສາລາພະເຈົ້າຂອງພະເຈົ້າພະສົງ. ດັ່ງນັ້ນ ພວກຂ້າພະເຈົ້າຈຶ່ງແຈ້ງຂ່າວປ່າວໄປຍັງຍາດພີ່ນ້ອງທັງຫຼາຍ ຜູ້ທີ່ມາແລ້ວ ຜູ້ທີ່ບໍ່ທັນໄດ້ມາກໍດີ ກໍຂໍໃຫ້ເປັນບຸນເປັນກຸສົນ ປັດຕານຸໂມທະນາ ຮ່ວມບຸນ ຮັກສາສິນກິນທານ ພ້ອມດອມພົງຂ້າທັງຫຼາຍ ໃຫ້ເປັນເຈົ້າພາບເຈົ້າສັດທາ ຖວາຍຜ້າຈຳນຳພັນສາເດີຂະນ້ອຍເດີ. ປີນີ້ໃຫ້ເປັນບຸນເປັນກຸສົນ ຜູ້ທີ່ມາບໍ່ໄດ້ມາກໍດີ ພວກຂ້າພະເຈົ້າ ກະຄະນະກຳມະການ ແລະ ຂໍອວຍໄຊໃຫ້ພອນ ແລະ ສະແດງຄວາມເຄົາລົບຮັກແພງນັບຖືພວກທ່ານທັງຫຼາຍ ທີ່ມາກໍດີ ຜູ້ບໍ່ໄດ້ມາກໍດີ ຂໍໃຫ້ເປັນບຸນເປັນກຸສົນ ໃຫ້ມີໂຊກມີໄຊ ໃຫ້ມີອາຍຸວັນນະສຸຂາພະລາ ໝັ້ນຍືນທຸກທິພາລາຕີການເດີຂະນ້ອຍເດີ. ຜູ້ເພິ່ນເຈັບເພິ່ນໄຂ້ເຊົາຊະເດີ ຜູ້ເພິ່ນປ່ວຍເພິ່ນວ່າ ຜູ້ເພິ່ນເຮັງກໍໃຫ້ເພິ່ນຖືກຫວຍ ຜູ້ເພິ່ນຊວຍກໍໃຫ້ເພິ່ນນັ້ນໄດ້ສົມແມ່ງປາດຖະໜາເດີຂະນ້ອຍເດີ. ຕໍ່ໄປນີ້ບຸນມະຫາຂັນຖິນສາມັກຄີຂອງພວກໄທເຮົາ 25 26 ເດີຂະນ້ອຍເດີ. ຢ່າລືມຢ່າພາດ ໃຫ້ມາທຳບຸນໃຫ້ໄດ້ ໃຫ້ມາເປັນເຈົ້າພາບເຈົ້າສັດທາຮ່ວມກັນ ເພື່ອສົມທົບທຶນໃນການສ້າງສາປະຕິສັງຂອນວັດວາອາຮາມຂອງພວກເຮົາສືບຕໍ່ໄປຕໍ່ໄປເດີຂະນ້ອຍເດີ. ເອົາ ສາທຸ. ກະຖິນ 25 26. ສາທຸ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ປະຕິປັດຕິພາຍາ ສັບພະສຳປະຕິສິດທິຍາ ສັບພະທຸກຂາ ວິນາສະຍາ ປະລິດຕັງ ພຸດທະມັງຄະລັງ ວິປະຕິປັດຕິ. ມື້ນີ້ເພິ່ນເຮັດບຸນອອກພັນສາເນາະ ຕັກບາດ. ຄົນເນາະ ໂຄສົກທາງພິທີທາງສາສະໜາເພິ່ນໄດ້ກ່າວຖວາຍຜ້າອາບນ້ຳຝົນ ຕ່າງກັນໜ້ອຍໜຶ່ງກັບຜ້າຈຳນຳພັນສາ. ຜ້າອາບນ້ຳຝົນເພິ່ນກ່າວເປັນວັດສິກະສາຕິກາ ແຕ່ທີ່ຜ້າຈຳນຳພັນສາ ຫຼື ຜ້າອອກພັນສານີ້ ບຸນອອກພັນສາຈະຕ້ອງມີການຖວາຍຜ້າຈຳນຳພັນສາ ຄືຜ້າໄຕຈີວອນ ແລະ ເປັນຫຍັງກ່ອນເຂົ້າພັນສາ ອັນນີ້ແມ່ນບຸນອອກພັນສາ ອາບນ້ຳຝົນ ໄປຕາມທີ່ພະເດດພະຄຸນທ່ານເພິ່ນໄດ້ກ່າວພະທຳມະເທດສະໜາໄວ້ກ່ອນທີ່ເຂົ້າພັນສາ ເນື່ອງຈາກວ່າໃນລະດູການເຂົ້າພັນສານັ້ນ ເປັນລະດູຝົນ ເວລາພະເຈົ້າພະສົງເພິ່ນໄປສົງນ້ຳ ເພິ່ນກໍຈະຕ້ອງອາໄສຜ້າຂາວນັ້ນປົກປິດຮ່າງກາຍອະໄວຍະວະຂອງເພິ່ນ ເພື່ອປົກປິດຄວາມລະອາຍ. ນາງວິສາຂາເປັນຜູ້ທຳ ອາສາວະ ກາຍະວະຫັງ ນິບພານັງ ນິບພານັງ ສັງຄະຕັງໂຫຕຸ ສັງຄະຕັງໂຫຕຸ ອະນາຄະເຕກາເລ ອະນາຄະເຕກາເລ ໝາຍມີ ໝາຍມີ ໃຫ້ເອົາປັດໄຈໄປໃຫ້ເຂົາເຈົ້າ ສັດທາ ແລະ ຜູ້ຂ້າທັງຫຼາຍ ມີຄວາມເຫຼື້ອມໃສ ຍິນດີໃຫ້ທານ ການໃຫ້ຂອງ ໃນເວລາວັນນີ້ ພູສັງຄັດສາ ໂອໂມສະຍາມະ ສາທຸໂນ ພັນຕິ ພິກຂຸສັງໂຄ ອິມານິ ອິຕິປັດຕານິ ພັດຕານິ ອິດສະໂພຊະນານິ ກັບປະລຸກຂັງ ອັດຖະປະລິຂາລັງ ວັດສາວາ ສີກາ ອຸປະສົມຕຸງຫາ ຍັງກະບິນທະບາດ ພ້ອມດ້ວຍພັດຕາຫານ ແລະ ພາເຂົ້າທິບ ພ້ອມດ້ວຍຕົ້ນກະລະພຶກ ແລະ ກອງອັດຖະປະລິຂານ ພ້ອມດ້ວຍຜ້າຈຳນຳພັນສາ. ນີ້ ວກຍາດຕິພີ່ນ້ອງທີ່ພວກກຳລັງເຂົ້າມາເນາະ ເຂົ້າມາຖວາຍຜ້າໄຕເນາະພີ່ນ້ອງ. ມານ້ອມຖວາຍຍັງຜ້າໄຕໄຕຈີວອນ ເຊິ່ງເປັນຜ້າຈຳນຳພັນສາ ເພື່ອຮັກສາໄວ້ຍັງຮີດຄອງປະເພນີຂອງພວກຄົນລາວເຮົາ ບໍ່ວ່າຢູ່ໃຕ້ຢູ່ເໜືອ ຕົກໄປຢູ່ຫົນແຫ່ງໃດກໍຕາມ ພວກເຮົາກໍຍັງເຄົາລົບນັບຖືໃນປະເພນີ ພໍ່ແມ່ເພິ່ນກໍເຄີຍຈຸນເຈືອໄວ້ ຢ່າໄດ້ປະລະເລີຍ ຮີດເກົ່າຄອງຫຼັງເນາະພີ່ນ້ອງ. ພໍ່ແມ່ເຮົາພາເຮັດໃຫ້ໃສ່ໃຈກັນໄວ້ ເພິ່ນວ່າປະເພນີເຮົາ ຢ່າລືມເດີ ຢ່າລືມ ແລ້ວກໍຂໍໃຫ້ມາຮ່ວມບຸນຮ່ວມກຸສົນເປັນເຈົ້າພາບເຈົ້າສັດທາ ກອງການກຸສົນມະຫາກະຖິນສາມັກຄີສາ ເດີ ເສົາທິດ ຂໍເຊີນເດີ. ເອົາ ຟັງເດີ ເພງພາໄທ. ສາທຸ ສາທຸ ອະນຸໂມທາມິ. ທຳບຸນຍ້ອນຫຼັງແກ່ການພາວະນາກຳ ຄືອອກພັນສາ ຍາດໂຍມມື້ນີ້ຮູ້ສຶກວ່າຫຼາຍ ຫຼາຍກວ່າປົກກະຕິ ເບິ່ງຕັ້ງແຕ່ພາກ ຜູ້ນັ້ນເອົາມາ ຜູ້ນີ້ເອົາມາຖວາຍ ກໍກອງພູນຂຶ້ນ ກະເລີຍຫຼາຍເປັນປົກກະຕິ. ພະອາຈານບຸນໂສຂອງເຮົາເພິ່ນວ່າໃຫ້ທານເທດເລື່ອງເທໂວໂລຫະນະ ໃຫ້ໄດ້ອອກຟັງແດ່. ເຮົາໄດ້ຍິນແຕ່ວ່າວັນເທໂວໂລຫະນະ ມັນວັນອີ່ຫຍັງ? ບາດນີ້ຖ້າລູກຫຼານຖາມ ພໍ່ໃຫຍ່ ແມ່ໃຫຍ່ ພໍ່ເອີຍ ແມ່ພໍ່ອີ ຄືເພິ່ນພາເຮັດນີ້ລະ ໝອບເຂົ້າມານິມົນຂ້ານ້ອຍ ຄືຈັ່ງວ່າວິເສດເອົາແຕ່ພະສົງນະ ເຮົາເຮັດເພິ່ນຍົກປານນັ້ນ ບາດນີ້ອານິສົງມັນຊິສົ່ງເຮົາຂຶ້ນສູງນະ. ໂບລານເພິ່ນຈະວ່າໝອບໝອບເຂົ້າ ຫົວເຖົ້າງ່າຍາວ ຟັງດີລະ ໝອບໝອບເຂົ້າ ໝອບໄປເພິ່ນວ່າຫົວສູງທຳງ່າຍາວ ໝາຍເຖິງວ່າ ເຮົາຄັນອ່ອນນ້ອມຖ່ອມຕົນເທົ່າໃດ ເຮົາແຮ່ງຊິໄປມີກຽດມີສັກສີສູງຫັ້ນນະ ໝາຍເຖິງແນວນັ້ນ. ອັນນີ້ປະການໜຶ່ງ ກໍໄດ້ອານິສົງແລ້ວເດີ ມື້ນີ້ເດີ ເປັນຂ້ອຍຂ້າມ້າໃຊ້ຂອງພະພຸດ ພະທຳ ພະສົງ ເຫັນບໍ່? ພາກັນ ບາງຄົນກໍອີລາກອີເລືອ ແຕ່ອີຕົນ ຄືອັນຍາແມ່ໜູຈອນ ເວລາລາວຊິລຸກຂຶ້ນ ໃຫ້ພົ້ນຈາກທຸກ ຫາກວ່າເພິ່ນໄດ້ຕົກທຸກ ຂໍໃຫ້ພົ້ນຈາກທຸກ ຫາກໄດ້ເຖິງສຸກແລ້ວ ກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ສຸຄະຕິເມືອງແມນແດນສະຫວັນ ສົມຄວາມມຸ່ງມາດປາດຖະໜາ. ຂໍໃຫ້ພວກເຮົານັ້ນຈົ່ງມີອາຍຸ ວັນນະ ສຸຂະ ພະລະ ທຸກທິພາລາຕິການ ໂດຍທົ່ວກັນທຸກທ່ານທຸກຄົນນັ້ນແດ່ກໍຂ້າເທີ້ນ. ຕໍ່ໄປຕັ້ງໃຈຮັບພອນເດີ ນິມົນນະທ່ານ ແລ້ວກໍທຽນນ້ຳຢາ ອະນິດຈາ ດຽວສັນນິດຈາກ່ອນ ອະນິດຈາວະຕະ ຢູ່ວັດ ເຫັນຢູ່ບ້ານເນາະ ຢູ່ວັດມື້ນີ້ພີ່ນ້ອງ ອາຫານກໍແມ່ນອາຫານ ເພິ່ນເຮັດເຝີເນາະ ມີເຝີເພິ່ນເອົາມາ ຮ້ານອາຫານ ມີເຝີມາຮັບໃຊ້ເນາະ ມາລ້ຽງພີ່ລ້ຽງນ້ອງມາໃນບຸນມື້ນີ້ ເຝີຫອມເປັນຕາແຊບ. ປາໂຕ ເຝີນີ້ເປັນຕາແຊບແທ້ນີ້. ອັນນີ້ເດ້ລະ ແຊບເດ້ເຝີ ແຊບເດ້. ແຊບ. ເປັນຕາແຊບ ເຜັດບໍ່ເຜັດບໍ່ແຊບ. ບໍ່ເຜັດບໍ່ແຊບເດີພີ່ນ້ອງເດີ ຕ້ອງໃສ່ເຜັດໆ ມັນຈັ່ງແຊບ. ນີ້ເພິ່ນມາເອົາເຝີເນາະ ໄປເບິ່ງໝໍ້ເຝີໃຫຍ່ດູພີ່ນ້ອງເນາະ. ກະທຽມ. ອັນນີ້ກໍໝ່ອງເພິ່ນ ແລ້ວກໍມາປຸງເນາະ ມີໝາກເຜັດ ໝາກຖົ່ວ ມີຄົບເນາະພີ່ນ້ອງ. ກິນຫຼາຍໆ ໂອ້ຍ ຢາກຂໍບ່ວງເລີຍເນາະ ໄດ້ເລີຍ. ເບິ່ງດູໝໍ້ເຝີນີ້ ຂາຍດີ ຂາຍດີ. ປາດເຕີ ພີ່ນ້ອງ ໝໍ້ເຝີໃຫຍ່ ຖ້າໄດ້ບຸນຫຼາຍໆເນາະ ມາເສີບເຝີ ເຈົ້າພາບເພິ່ນເປັນຄົນເສີບ. ເຝີຖ້ວຍໃຫຍ່ເນາະ ໝໍ້ໃຫຍ່ເນາະ ໂຄດມາກພີ່ນ້ອງ ນ້ຳໃສໆ. ອັນນີ້ຢູ່ວັດລາວທຳມະຈັກກະ ບຸນອອກພັນສາພີ່ນ້ອງ. ເພິ່ນກໍມີຂອງກິນຢູ່ໃນ ແຕ່ວ່າສ່ວນຫຼາຍຄົນກໍຢາກກິນເຝີເນາະ. ຄ່ອຍໆ ໃຈເຢັນໆ ໃຈເຢັນໆ ບຸນບ້ານເຮົາ ບຸນບ້ານເຮົາ. ໄດ້ບຸນຫຼາຍໆເດີ ໄດ້ນຳກັນ ໄດ້ນຳກັນ ຜູ້ເຮັດກໍໄດ້ ຜູ້ກິນກໍໄດ້. ເພາະວ່າ ສັນຊິຂໍກິນສອງຈອກໄດ້ບໍ່ນີ້? ໄດ້ຫຼາຍຕ້ອງກິນສອງຈອກ ສາມຈອກກໍໄດ້ ສາມຈອກກໍໄດ້. ເພິ່ນເວົ້າກັນ ລົມກັນ ທ້າທາຍກັນວ່າຜູ້ແຊບ ຜູ້ຊິກິນສອງ ອໍເດີກໍມີເນາະ. ໂອ້ ຫອມຢູ່ໃນຈອກໝົດເລີຍເດີ. ເຕີມຕົວນັ້ນມາ ຄັນ ບໍ່ພໍກໍຫອມຢູ່ບ້ານເຮົາກໍໄດ້. ເຕີມມາ.